ເອົ້າ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ ບາດນີ້ຂຶ້ນບ້ານໃໝ່ເຮືອນງາມ ຂໍໃຫ້ພົບພໍ້ແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເນາະ ໂລກໄພໄຂ້ເຈັບບໍ່ໃຫ້ມາໃກ້ມາທັດໄດ້ບາດນີ້ ເອົາແຕ່ສິ່ງດີໆ ຄວາມງາມຄວາມດີເຂົ້າມາເດີ ສາວຈ້ອຍເດີ ອ້າວ ຈະເລີນຮຸ່ງເຮືອງ ລ່ຳລວຍ ລ່ຳລວຍ ແລ້ວກະເນາະ ລວມເຖິງຜູ້ຫຼັກຜູ້ໃຫຍ່ເນາະ ທີ່ເພິ່ນຊົດຊ່ວຍນຳ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເນາະ ສາວແວວກໍບໍ່ໄດ້ໃສ່ໄຟຜູກແຂນດອກ. ໂດຍ ໂຮມຂວັນເອົາໂລດເນາະ ແຕ່ຊັ້ນລະມັນໄດ້ແກ້. ລູກຜູ້ໃດບາດນີ້ ເຮີ ນັ່ງສະຫງອກຢູ່ຫະ? ຈື່ໄດ້ຢູ່ບໍ່ນໍນີ້ຫະ? ຈື່ໄດ້ຢູ່ບໍ່? ຕຸຈ໊ະເບິ່ງດູ ຕຸຈ໊ະດູ ຈື່ໄດ້ຢູ່ບໍ່? ຈື່ໄດ້ຢູ່ບໍ່? ຕຸຈ໊ະດູ. ປາໂທ້ ເປັນຫຍັງ ເປັນຫຍັງໜ້າຄືລາຍແທ້ນີ້ຫະ? ວ້າຍ ບາດນີ້ເນາະ ພຸ້ນ ທາງນັ້ນກໍເປັນຈັ່ງໃດ ອາບນ້ຳໃຫ້ເຮືອນລະບາດນີ້. ໂອ້ຍ ທັງລູກສາວພົນ ພີ່ນ້ອງເອີຍ ເປັນຈັ່ງໃດບາດ ຄືຫົດເຮືອນລະອີ່ຫຼ້າ? ຮະ? ແມ່ໃຫ້ລ້າງບັນໄດບໍ່? ລະວັງໄຟຟ້າຊັອດເດີ. ຫົດນ້ຳອາດໆຢູ່ ໄຫຼເຂົ້າເຮືອນພໍແຮງລະເນາະ. ໂອ້ຍ ແຮງຜູ້ໃຫຍ່ບໍ່ຢູ່ຊ້ຳ ພີ່ນ້ອງເອີຍ. ຜູ້ໃຫຍ່ບໍ່? ໂອ້ ເອົາ ພີ່ນ້ອງເນາະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີ ພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ມື້ນີ້ທາງບ່າວຕ້າເອງເນາະ ກະຢູ່ໜ້າບ້ານໜ້າເຮືອນຂອງສາວຈ້ອຍ ສາວພົນ ພີ່ນ້ອງເນາະ. ມື້ນີ້ກະລົງມາແຕ່ເຮືອນນ້ອງບຸນທະວີ ພີ່ນ້ອງເອີຍ ກະຊິມາແວະນີ້ກ່ອນວ່າຊັ້ນ ມາຊ້າດີກວ່າບໍ່ມາເນາະ ພີ່ນ້ອງເນາະ. ກະມາຕັ້ງແຕ່ມື້ມາສົ່ງສາວພົນ ແລ້ວກະມາເອົາໂຕລາຍໆນ້ອຍໆຫັ້ນແຫຼະເນາະ ພີ່ນ້ອງເນາະ. ໂຕກະເລັນແຫຼະ ບ່າວຕ້າກະເມືອກະຊື້ນົມຊື້ຫຍັງໃຫ້ເພິ່ນກິນ ເອົານົມນ້ອງມິນນີ້ແດ່ໃຫ້ກິນເບິ່ງໃນຢູທູບນະ ເພິ່ນກໍວ່ານົມເດັກນົມຫຍັງກິນກໍໄດ້ຢູ່ວ່າຊັ້ນ. ແຕ່ວ່າອາກາດມັນໜາວເນາະ ພີ່ນ້ອງເນາະ. ບ່າວຕ້າກໍມັນແມ່ນຢູ່ວ່າ ຈັ່ງໃດ ເຮົາເອົາຜ້າຫຼຸມຜ້າຫຼາຍໃສ່ນູ້ນນີ້ນັ້ນ ແຕ່ວ່າມັນກະບໍ່ມີຕູ້ອົບ ຫຼືວ່າບໍ່ໃຫ້ຄວາມອົບອຸ່ນບໍ່ໄດ້ຄືແມ່ເນາະ ພີ່ນ້ອງເນາະ. ກະ ໂອ້ຍ ເສຍຊີວິດ ພີ່ນ້ອງເອີຍ. ເຮັດຈັ່ງໃດ ລ້ຽງບໍ່ຮຸບ ຄຳຊິ ອັນນີ້ກະຄຳວ່າໃຫ້ສາວພົນເອົາໄປໄວ້ບ່ອນແມ່ ມັນກໍວ່າມັນໄກ ຈັກເພິ່ນໄປຕ່ອຍມັນມາແນວໃດວ່າຊັ້ນມື້ນັ້ນ. ເລີຍວ່າຊິລ້ຽງໃຫ້ມັນໃຫຍ່ມັນສູງກໍໄປປ່ອຍແລ້ວເນາະ ພີ່ນ້ອງ. ແຕ່ວ່າ ວ້າຍ ບໍ່ລອດ. ເອົ້າ ມື້ນີ້ກະທັງນີ້ທັງນັ້ນກະມາຂຶ້ນເຮືອນສາວຈ້ອຍລາວແຫຼະເນາະ ຍ້ອນຫຼັງ ພີ່ນ້ອງເອີຍ. ຫຼືວ່າຄົບສາມມື້ແລ້ວບໍ່ເນາະ ໝາກກຸ້ມໝາກກ້ວຍໝາກພ້າວຜ່າເບິດແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ມື້ຂຶ້ນເຮືອນລາວນະ ມື້ວັນທີ 20 ພີ່ນ້ອງເນາະ. ກະພໍດີມື້ວັນທີ 20 ນະ ຖ້າທີ່ວ່າຕ້າຈຳບໍ່ຜິດນີ້ ຄືວ່າລຸງເສຍພໍດີນະ ພີ່ນ້ອງເນາະ ມື້ວັນທີ 20 ນະ. ແລ້ວກະບໍ່ໄດ້ມາ ພີ່ນ້ອງເນາະ ມາຍ້ອນຫຼັງເອົາ ພີ່ນ້ອງເອີຍ. ໄດ້ພຸ້ນ ນ້ອງນັ້ນເພິ່ນກະແລ່ນໄປລີ້ແລ້ວເນາະ. ບໍ່ຈື່ບໍ່ວ່າຊັ້ນ ເວົ້າຫຍອກເພິ່ນ. ເບິ່ງໆ ດຽວເອົານົມໃຫ້ເພິ່ນກ່ອນ ພີ່ນ້ອງ. ເອື້ອຍບຸນກັບອ້າຍທອງມີກະກຳລັງອອກເມືອຄືນີ້ ພີ່ນ້ອງ. ໂອ້ ໃສ່ແຫຼະ ແມ່ນກິນແລ້ວບໍ່ນີ້ຮະ? ເອີຍ ກິ້ງເຂົ້າມາພີ້. ມື້ນີ້ກະມາກັບນ້ອງແວວຕາ ພີ່ນ້ອງເນາະ. ນ້ອງແວວຕາເວົ້າວຽກ ຍັງເຈັບທ້ອງຢູ່ເພິ່ນວ່າ. ເອົ້າເນາະ ສະບາຍດີນ້ອງແວວຕາ. ໂດຍ ສະບາຍດີ. ໂດຍ ໂດຍ ທຸກທ່ານ. ໂດຍ ໃສເຈົ້າ ມານີ້ເຈົ້າຜິດສັງເກດຫຍັງຢູ່ບໍ່? ເຈົ້າເຫັນຫຍັງຢູ່ບໍ່? ຮະ? ສັງເກດເຫັນແຕ່ເຮືອນເພິ່ນນີ້ແຫຼະ ຂ້ອຍງາມ ແຕ່ລະຫຼັງ ເນາະ. ແລ້ວເລີຍຕິ? ແມ່ນ ຕັ້ງແຕ່ຂ້ອຍມາ ຕັ້ງແຕ່ຍັງບໍ່ທັນໄດ້ແລ້ວ ຂ້ອຍບໍ່ໄດ້ ແລ້ວຂ້ອຍກໍບໍ່ໄດ້ມາ. ຫົວເຫ່ຍນີ້ກໍແລ້ວແລ້ວໄດ໋. ແມ່ນ ແນ່ເນາະ. ອໍ ແລ້ວກໍເຫັນບໍ່ທາງຫຼັງເຈົ້ານະ? ນັ້ນ ໂອ້ ຂຶ້ນໂຄງຫຼັງຄາຮຽບຮ້ອຍແລ້ວ. ວັດກະ ແມ່ນ ມຸງດອກມຸງຫຼັງແລ້ວ. ມຸງຫຼັງຮຽບຮ້ອຍບາດນີ້. ເນາະ ຍັງແຕ່ກໍ່ເດ້ບາດນີ້. ແມ່ນໆ ພີ່ນ້ອງເອີຍ ມາ ບໍ່ໄດ້ມາດົນ ຖືວ່າແປກຫຼາຍເນາະ. ໂດຍ ແປກຫູແປກຕາຫຼາຍ. ແລ້ວກະເບິ່ງ ກໍມີແຕ່ເຮືອນຫຼັງງາມໆ ນຳຕົ້ນໄມ້ນະ ມັນຍັງເຈົ້າວ່າ ຍັງຖ້າແຕ່ມັນເຫຼືອງກະເຮີເທົ່ານັ້ນໄດ໋. ໃສ? ອັນນີ້ ເຈົ້າເຫັນແລ້ວບໍ່ຫັ້ນ? ແຕ່ກີ້ມັນເປັນດອກເຫຼືອງໆຊື່ໆແມ່ນບໍ່? ໝາກໄຮບໍ່? ໝາກໄຮເດ້ ໝາກໄຜ່ເດ້ນະ. ໂອ້ ໝາກໄຜ່ບໍ່? ເອີ ໝາກໄຜ່ເດ້ນະ. ນັ້ນ ກົກນະວັດກໍແນ່. ໂອ້ ບໍ່ໄດ້ຮູ້ກົກໝາກໄຜ່ເປັນແນວນີ້ແຫຼະ. ກົກໝາກໄຜ່ນີ້ ຕົ້ນໝາກແງວນີ້. ໂອ້ ໝາກແງວ. ໝາກແງວໝາກໄຜ່. ໂອ້ ພໍດີເປັນ ເອີຍ ເດືອນ 4 ເດືອນ 4 ເດືອນ 5 ນີ້ກໍຮຽບຮ້ອຍ ບັດເຫຼືອງສະລຶ ຊ່ຳຊິກິນ. ພໍດີຊ່ຳຢູ່ລາວປູກໄວ້ກິນໝາກເນາະ. ແມ່ນ ຄັກອີ່ຫຼີເນາະ. ເກີດເອງເລີຍ. ໄປຊະເນາະ ດຽວເຂົ້າໄປກ່ອນພີ່ນ້ອງເນາະ ຢ່າມັນຄ່ຳກ່ອນນະ. ຜູ້ໃດເນາະ ປອກໆຢູ່ແຈນີ້ຮະ? ຜູ້ໃດເນາະ? ອາຈະເອ ເອົານົມນີ້ ເອົາ ຕຸຈະດູ ຕຸຈະດູ ຕຸຈະເດີ. ເອີ ປ້າ ຕົ້ນຢານາງເພິ່ນກະຄັກອີ່ຫຼີພີ່ນ້ອງ ໃນຮົ້ວຂ້າງແນ່. ໄປ ໄປຫາແມ່ປະ ໄປບໍ່? ໄປບໍ່? ໄປບໍ່ ຫຼືວ່າຊິຫຼິ້ນນີ້ບໍ່? ມາໄວ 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 ຢ່າໄວ ມາ ມາ ມາ. ຫຍັງກໍເອີ້ນເພິ່ນມານີ້ ວ່າຈັ່ງໃດກໍເອີ້ນເພິ່ນມານີ້. ຈະ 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 ຈະເປາະ ຈະເປາະ ແມ່ນບໍ່? ແມ່ນບໍ່ສາວຈ້ອຍ? ຈະ ຈະເປາະບໍ່? ເຕືອ ເຕືອ ເອີ ເຕືອ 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 ເຕືອໄວ້. ໂອ້ຍ ຈັກເຕືອ ເຕືອ ຕະຕະ ພີ່ນ້ອງເອີຍ. ປໍ ໝາກພິກລາວກໍດົກອີ່ຫຼີບາດນີ້ເນາະ. ໂອ້ ພີ່ນ້ອງເອີຍ ບໍ່ໄດ້ອັນເຂົ້າມາແຕ່ດົນ ບໍ່ໄດ້ມາທາງຫຼັງລາວແຕ່ດົນ. ປໍໂທ້ ງາມຄັກອີ່ຫຼີເນາະສາວຈ້ອຍ. ເຈົ້າຊື້ເອົາບໍ່ນີ້ນະ ຫຼືວ່າໝາກພິກນຳບ້ານເຮົານີ້? ໂອ້ ຢ່າຄືຢູ່ໄທເດະເລີຍພີ່ນ້ອງເນາະນະ. ປຸ້ຍ ຊ່ຳຊິເກັບກິນ. ເອົາ ເອົາ ດີລະ ມີໝາກພິກໝາກພາຍ ມີຜັກມີຫຍ້າກິນໃນເຮືອນຄົວນີ້ ຈັ່ງບໍ່ໄດ້ຊື້. ໝາກຖົ່ວໝາກຖາງລາວພີ່ນ້ອງເອີຍ ເຕັມຢູ່ບາດນີ້. ແລ້ວເຈົ້າເຮັດຫຍັງອັນນະ? ຕາກເຄື່ອງ. ອູ້ຍ ກຳລັງຊັກເຄື່ອງ. ເອີ ເອົາ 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 ຕາກກ່ອນຊັ້ນ. ໂອ້ ຫຼືວ່າມັນບໍ່ໄດ້ມີຫຍັງແລ້ວບໍ່ໃນນີ້ນະ? ໂອ້ ວ່າງໝົດລະ. ເອີ ຕາກເຄື່ອງ. ເຕົາແກັສຍັງໃຊ້ໄດ້ຢູ່ບໍ່ສາວຈ້ອຍ? ໄດ້ຢູ່. ເອີ ຂໍອະນຸຍາດກ່ອນເດີພີ່ນ້ອງ. ບໍ່ຕາ ປາດໂທ້ ຈັກຊິໃຊ້ ຕ້ອງບີບເຂົ້າບໍ່ນີ້? ຊິໄດ້ຄົນ ໂອ້ ເຊັດກໍມີແຕ່ຂີ້ຝຸ່ນເດີ ຂອບໃຈເດີ. ໂອ້ຍ ຖ້າວ່າເວົ້າ ໂດຍເນາະ ສະບາຍດີ. ຖ້າວ່າເວົ້ານີ້ບໍ່ຈັກມານຳເນາະ ເວົ້າເຕືອເຕືອເຕືອໂລດ ນາງດອງໆມາ. ໄປຕາກແລ້ວແຫຼະ ຍັງຢູ່. ເອົາ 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 ໃຫ້ມັນແລ້ວກ່ອນກໍໄດ້ ຫຼືວ່າຊິອັນນີ້ກ່ອນບໍ່? ນັ່ງກ່ອນກໍໄດ້. ເອີ ມາຊະເນາະ ເກັບຄ່ຳພີ່ນ້ອງເອີຍ. ໂອ້ຍ ເບິດແລ້ວບໍ່ ໝາກພ້າວໝາກຜິ້ວນີ້ວ່າ? ຄົບສາມມື້ແລ້ວ. ໂອ້ຍເນາະ ອີກໜ່ວຍໜຶ່ງ. ໂອ້ຍ ຄົນຫຼາຍຢູ່ບໍ່ມາມື້ນະ? ຫຼາຍຢູ່. ຫຼາຍຢູ່ບໍ່? ເພາະວ່າມື້ນັ້ນນະຖືກກັບມື້ລຸງເສຍພໍດີ. ມື້ຂຶ້ນເຮືອນເຈົ້ານະ ກໍເລີຍບໍ່ໄດ້ມາ. ບໍ່ແມ່ນວ່າບໍ່ຢາກມາດອກເນາະພີ່ນ້ອງເນາະ ເພາະວ່າໄປເຮືອນລຸງຫັ້ນແຫຼະ. ມື້ກ່ອນໆກໍໄປວຽກຂອງບໍ່ຈິດແດ່ນະ ມັນເກີດອຸບັດຕິເຫດ ແຕ່ວ່າດຽວນີ້ກໍວິດວ່າງແລ້ວ ດຽວນີ້ສະບາຍແລ້ວ. ຝ້າຍຜູກຄຸມຜູກແຂນກໍຍັງແລ້ວບໍ່? ເບິດແລ້ວບໍ່? ຍັງຢູ່. ຍັງຢູ່ບໍ່? ໂອ້ຍເນາະ ຍັງຈົ່ງໄວ້ຢູ່ ຝ້າຍຜູກຄຸມຜູກແຂນນີ້ກະ ໄມ້ນີ້ ຄິດວ່າ ໂອ້ຍ ມານຳຫຼັງແລ້ວວ່າ ເພາະວ່າຝ້າຍເບິດຫັ້ນນະ ຢ້ານວ່າຄືໄປເຮືອນບໍ່ຈິດມື້ນັ້ນເດ້ສາວຈ້ອຍ. ວ່າລະຝ້າຍເບິດກ່ອນ. ສາວຈ້ອຍ ເນາະ ໄປລ້າງກ່ອນໄປ. ເຮີ້ຍ ເມື່ອກີ້ນີ້ກະຊິບສາວຈ້ອຍເນາະ ພີ່ນ້ອງເນາະ ເພາະວ່ານ້ອງສິນໄຊເພິ່ນຖ່າຍໜັກພີ່ນ້ອງເອີຍ. ເອົາໄປລ້າງກ່ອນວ່າ ເພາະວ່າກິ່ນຈາກຕຸໆເນາະ. ເບິ່ງ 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 ພີ່ນ້ອງເນາະ ພໍດີແຫຼະ ດຽວຊິຄ່ອຍຍ່ອງໆເຂົ້າໄປເບິ່ງໃນເຮືອນເພິ່ນກ່ອນ. ມີຫຍັງຂ້າງໃນນີ້? ໂອ້ ຄົບສາມມື້ແລ້ວຕິ ດຽວນີ້ເນາະ. ກວ້າງຂວາງດີພີ່ນ້ອງເອີຍ ເຮັດສອງຫ້ອງ ງາມໆ. ນີ້ແຫຼະ ບ່າວຕ້າຈັ່ງວ່າ ໂອ້ ພີ່ນ້ອງເນາະ ເພື່ອຊິໄດ້ເຮືອນຫຼັງໜຶ່ງນີ້ ມັນກະບໍ່ແມ່ນຂອງງ່າຍໆ ພີ່ນ້ອງເນາະ. ເປັນແຮ່ ເປັນຊາຍ ເປັນປູນ ເປັນ ເຫຼັກເປັນລາພີ່ນ້ອງເອີຍ ແພງເບິດຄູ່ມື້ນີ້. ຍ້ອນໄປຄືນຫຼັງ 2-3 ປີທີ່ຜ່ານມານັ້ນ ປູນກະສອບ ສອບ 20 ກວ່າພັນ ສອບ 30 ກວ່າພັນພີ່ນ້ອງເນາະ. ເຫຼັກເສັ້ນໜຶ່ງ 30 ກວ່າພັນ ແຮ່ຊາຍກະລົດລະ 5-6 ແສນພີ່ນ້ອງເນາະ. ດຽວນີ້ບໍ່ໄດ້ວ່າແຕ່ 5-6 ແສນ ປາດໂທ້ ຫຼາຍ. ຈັ່ງໃດລະບາດນີ້? ໂອ້ ເພິ່ນໃຫ້ໂທບອກນ້ອງມາເຮືອນ ບໍ່? ໂອ້ຍ ນ້ອງຊາຍກະຊ່ຳຢູ່ງົວໄປເຊີງພີ່ນ້ອງເນາະ. ໂຊນຳກັນລະທາງນັ້ນກໍໄດ້. ໝາກໄຜ່ພີ່ນ້ອງເນາະ ຜູ້ໃດບໍ່ເຄີຍເຫັນໝາກໄຜ່ ນີ້ແຫຼະ ເປັນລັກສະນະນີ້ ປະມານເດືອນ 4 ເດືອນ 4 ເດືອນ 5 ເດືອນຊິມານີ້ເນາະພີ່ນ້ອງເນາະ ກໍເລີ່ມລະ ເລີ່ມຢາກສຸກລະ. ເລື່ອງປູກຂອງຝັງເພິ່ນ ພິກ ໝາກພາຍ ໝາກເຂືອ ເຕັມພູ ໝາກອຶກໍເປັນໝາກແລ້ວທັງນັ້ນ. ອໍ ຄັກອີ່ຫຼີ ເປັນໝາກແລ້ວ. ຂາຍ ໄປຊະເນາະ ສາວຈ້ອຍເພິ່ນເອີ້ນເຂົ້າໃນພຸ້ນ. ບໍ່ຢູ່ ຂ້ອຍກິນນ້ຳເດ້ ຂໍໂທດ. ໂດເນາະ ເຮັດໄດ້ຊະ ເຈົ້າຂອງບ້ານເພິ່ນດຸຢູ່ດອກ ຍັງໃໝ່ຢູ່. ໂອ້ໂທ້ເນາະ ເຢັນເດ້ ເຂົ້າມາໃນນີ້ຄືຢູ່ເດ້ບາດ ຄືຢູ່ ສາວຈ້ອຍ. ໂອ້ ຄັກໆ ຮ້ອນບໍ່? ເບິ່ງຊ່ອງກໍບາງທີລັກເຊື່ອງຜູ້ໃດໄວ້ ມີແຕ່ເຄື່ອງ ບໍ່? ໂອ້ ເອົາຜົມມາແລ້ວ. ບໍ່ ຊິເຮັດແນວໃດບາດນີ້? ເອົາ ຊິເຮັດແນວໃດ? ເອົາ ປູໃຫ້ນອນເລີຍ. ເອົາ ຊິເຮັດແນວໃດ? ຊິປູໃຫ້ນອນເລີຍ. ປາໂທ້ ນັ້ນກໍຊິ ນອນນຳກັນເລີຍ. ນອນກິນນົມ ປາດເນາະ. ນັ້ນນີ້ ສາວຈ້ອຍລົດຫຸ່ນບໍ່ ສາວຈ້ອຍນີ້? ບໍ່ແລ້ວ. ຫື? ຊ່ຳເກົ່າບໍ່ຊະ ຫຼືວ່າ ບໍ່ໄດ້ກິນເຂົ້ານະ? ບໍ່ ບໍ່ໄດ້ກິນເຂົ້າ. ໂອ້ຍເນາະ. ອໍ ຕາຍຄືຍິງຍັງແທ້. ເພາະວ່າແຕ່ກ່ອນຄືຢາກກຶ້ນໆກວ່ານີ້ຊິດອກ. ແຕ່ກ່ອນຂອງກິນມີຫຼາຍ. ແຕ່ກ່ອນຂອງກິນມີຫຼາຍ ດຽວນີ້ຂອງກິນບໍ່ມີແລ້ວ. ໂດຍ. ນັ້ນແຫຼະ ໄປສັ່ງກະຄະລຳເນາະ ຄະລຳຫຍັງກະດອກກະເດຍແທ້. ບໍ່ໄດ້ຄະລຳ ມັນບໍ່ມີ. ໂອ້ຍເນາະ. ຊິໄປຊື້ກະຍາກນຳລົດ. ໂອ້ ຍັງບໍ່ທັນໄດ້ໄປແປງຢູ່. ບໍ່ ລົດໄຟຟ້າເປັນຈັ່ງໃດ? ບໍ່ໄດ້ເລີຍບໍ່? ຍັງບໍ່ທັນໄດ້ໄປແປງ. ອ່ະ ນ້ອງລະກັນ ດຽວເບິ່ງເດ້. ຕອນແລກມັນເປັນແນວໃດ ຄືວ່າພັງ? ຊິຖືກນ້ຳບໍ່? ບໍ່ ມັນບໍ່ໄດ້ອັນນັ້ນ. ໂອ້ ເພິ່ນຢ້ານ. ໃຫ້ນ້ອງແວ່ນຕາກໍໄດ້. ອ່ະ ຕົວນັ້ນເອົາມາພີ້ ເພາະວ່າຕົວນັ້ນມັນຢາກແດງໆ ຢາກເບິດໄດ້. ໂອ້ຍເນາະ ຢ້ານແທ້ໆໄດ໋ ອັນກັບ ມີນັອດ ບໍ່ມີກະແຈຫັ້ນ. ມີກະແຈ ກະແຈເບີຫຍັງ? ກະແຈຄໍອັນຂ້ອຍເວົ້າຕອນນັ້ນບໍ່? ໂດຍ. ອໍ ແຈ 13 ບໍ່ວະຕອນນັ້ນ? ລາກະຈື່ບໍ່ໄດ້ລະ. ແຈຕ້ອງໃສ່ຫຼາຍອັນ. ຍາກ ຍາກອຳລູກເນາະ. ແຕ່ກ່ອນຍັງວ່າມີຜູ້ຢູ່ນຳ ມີຜູ້ປ່ຽນແດ່ ຢູ່ຜູ້ດຽວ. ແຕ່ພໍ່ລາວບໍ່ໄດ້ມາເລີຍບໍ່ນີ້? ບໍ່. ອໍ ໄປພຸ້ນ. ແກໄປ ນອນຫັ້ນບໍ່ບາດນີ້? ນອນແລ້ວ. ເອົາ ເບິດມື້ຄືເຮືອນລາວບໍ່ໄດ້ມາບໍ່? ບໍ່. ເອົາ ຢ່າເພິ່ນແຫຼະເນາະ. ເພິ່ນຢູ່ພຸ້ນ ເພິ່ນມີຄວາມສຸກ ເພິ່ນກະຢູ່ໄປເນາະ. ແມ່ນ ຢູ່ໂລດ ບ່ອນໃດຢູ່ແລ້ວສະບາຍໃຈເນາະ. ແມ່ນ ບໍ່ຕ້ອງນີ້ກັນ. ຢູ່ໃສສະບາຍໃຈ ຢູ່ບ່ອນນັ້ນພີ່ນ້ອງເອີຍ. ສາວຈ້ອຍ ເພິ່ນຢາກຢູ່ໃສກໍຢູ່ນະ ສາວຈ້ອຍ. ອັນລູກນີ້ ຍັງນ້ອຍເພິ່ນຊິໄຫ້ນີ້. ຂ້ອຍຢ້ານເພິ່ນໄຫ້. ຂ້ອຍຢ້ານເພິ່ນໄຫ້ນີ້ ເຮັດໄດ້ຊະ. ບອກພຸ້ນຫຼາຍ ຄືນີ້ຮຽບຮ້ອຍເດ້ນີ້. ນອນກິນ ນອນກິນ. ຊິບໍ່ໄດ້ສີໆຊ່ຳໃດນີ້ເນາະ. ບໍ່ແລ້ວກໍໃຊ້ສະພາຍຜູກແຂນນຳມາໄດ້ໄໝເນາະ. ຊິຜູກໃຫ້ມັນແລ້ວມັນທົ່ວ ຜູກແຂນໄດ້ຂ້ອຍກໍໄດ້. ພວກນີ້ຈະເອີ້ນເພິ່ນວ່າແນວໃດກໍພວກນີ້ນະ? ຫື? ພວກນີ້ຈະເອີ້ນເພິ່ນວ່າໃດກໍໃຫ້ມາພີ້ນະ? ຄືວ່າຈ້າຈ້ານີ້ບໍ່? ຄືວ່າຈ້າຈ້າບໍ່? ຈ້າຈ້າວ່າຊັ້ນ ເພາະວ່າ ແລ້ວກະແມ່ນະເບ້ເບ້ ຈ້າເບ້ມາຫາແມ່. ອໍ ໂອ້ຍເນາະ ຈ້າເບ້ມາຫາແມ່. ຮຽບຮ້ອຍພີ່ນ້ອງເອີຍ ແຕ່ບໍ່ມີໄຂ່ເນາະ. ໂອ້ຍ ບໍ່ມີກໍໄດ້ດອກເນາະ. ເອົາຕາແລ້ວມາຜູກກ່ອນ ເພິ່ນເວົ້າເປັນເນາະ. ເອີຍ ຄືກັນນັ້ນແຫຼະພີ່ນ້ອງເອີຍ. ສີເປັນແດ່. ເອົາ ແລະເຮັດໄດ້ຊະເນາະ. ນ້ອງນ້ອຍຊິວ່າ ໂອ້ຍ ບັດເອື້ອນສາວຈ້ອຍຄືບໍ່ເຫັນມາເນາະ ວ່າຊັ້ນນະ. ມື້ນັ້ນກະຍາກອີ່ຫຼີພີ່ນ້ອງເນາະ ຄືບ່າວຕ້າຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງແຫຼະ ເພາະວ່າລຸງເສຍພີ່ນ້ອງເນາະ. ແມ່ນ. ແມ່ນວ່າປີນີ້ ປຸ້ຍ ພໍ້ແຕ່ດຽວນີ້ເນາະ. ຊຸດກ່ອນຫັ້ນກໍລຸງທັງພໍ່ບ່າວຈິດ ບ່າວຈິດກຳກະດຳໄດ໋ພີ່ນ້ອງເນາະ. ຊ່ອງຢູທູບເພິ່ນກໍບໍ່ເຫັນລົງເລີຍດຽວນີ້ເນາະ. ບໍ່ເຫັນລົງເລີຍ ບ່າວຈິດນັ້ນແຫຼະ. ດຽວຊິບໍ່ໄດ້ໃສ່ອັນນີ້ເດີ ດຽວຊິໃສ່ ບໍ່ໃສ່ເງິນດອກ ຊິໃສ່ຂັນເອົາເນາະພີ່ນ້ອງເນາະ. ໂຮມຂວັນເພິ່ນ 100,000 ພີ່ນ້ອງ ຄົນລະ 50,000 ກັບນ້ອງສີໄຊເດີ. ມີແນວກິນແລ້ວອະ ຢາກຜອມໆຢູ່ເດ້ພີ່ນ້ອງເນາະ. ຈັກໜ່ອຍສົມບ່າວຕ້າຫາບູລີເດ້ຄົນວ່າຊັ້ນ. ບໍ່ ມັນມາກໍຢາກຊ່ວງຢູ່ເດ້ກໍ ມາເນາະ. ເອົ້າ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ. ບາດນີ້ຂຶ້ນບ້ານໃໝ່ເຮືອນງາມ ຂໍໃຫ້ພົບພໍ້ແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເນາະ. ໂລກໄພໄຂ້ເຈັບບໍ່ໃຫ້ມາໃກ້ມາທັດໄດ້ບາດນີ້. ເອົາແຕ່ສິ່ງດີໆ ຄວາມງາມຄວາມດີເຂົ້າມາເດີ ສາວຈ້ອຍເດີ. ອ້າວ ຈະເລີນຮຸ່ງເຮືອງ ລ່ຳລວຍ ລ່ຳລວຍ. ແລ້ວກະລວມເຖິງຜູ້ຫຼັກຜູ້ໃຫຍ່ເນາະ ທີ່ເພິ່ນຊົດຊ່ວຍນຳ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເນາະ. ສາວແວວກໍບໍ່ໄດ້ໃສ່ໃຜຜູກແຂນດອກ. ໂດຍ ໂຮມຂວັນເອົາໂລດເນາະ. ແຕ່ຊັ້ນລະມັນໄດ້ແກ້. ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າກວ່າຂວັນເດີ. ເອົາຂຶ້ນເຮືອນໃໝ່ເຮືອນງາມ ໃຫ້ຢູ່ດີມີແຮງເດ້ ໃຫ້ຫາເງິນຫາຄຳໃຫ້ຂຶ້ນໃຫ້ເກີນ ໃຫ້ລ່ຳໃຫ້ລວຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ໃຫ້ເຈົ້າອາຍຸໝັ້ນຂວັນຍືນ ຮຸ່ງເຮືອງໄປເມືອໜ້າເດີເນາະ. ໄດ້ແຟນຜູ້ຮູ້ ໄດ້ຊູ້ຜູ້ຫຼໍ່ເດີ. ໃຄຢູ່ໄດ໋ເນາະ ລາວຍັງບໍ່ທັນມີໄດ້ກ່ອນນີ້ ລືມເນາະ. ຢູ່ດີມີແຮງເນາະ ພີ່ນ້ອງ FC ກໍຄືກັນເດີເນາະ. ຜູ້ນັ້ນຜູກໄດ້ຢູ່ບໍ່ ຜູ້ນັ້ນ ຊິບໍ່ໃຫ້ໃຊ່ບໍ່? ຜູກບໍ່? ຜູກບໍ່? ເນາະ ມາ ມາເນາະ. ຈັ່ງບໍ່ດື້ເນາະ. ຜູກເບິດທຸກຄົນເລີຍນີ້. ມາ ເຮືອນໃໝ່ເຮືອນງາມ. ມາ ເອົ້າ ເດີ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າ. ຜີຂີ້ຮ້ອງຂີ້ໄຫ້ ບໍ່ໃຫ້ມາໃກ້ມາທັດບາດນີ້ ໃຫ້ເອົາຫຼີກເອົາເວັ້ນ ລ້ຽງໃຫຍ່ໄວໆ ບໍ່ໃຫ້ແອບ ບໍ່ໃຫ້ໄຫ້ເດີ. ໃຫ້ບອກໄດ້ໃຊ້ຟັງ ເປັນຄົນຮູ້ຜູ້ດີຂອງແມ່ເດີ. ເຈົ້າຊິເວົ້າຂອງພໍ່ ມັນຍັງບໍ່ທັນມີຂອງເນາະ. ອ້າວ ສາທຸ ມາທາງນີ້ນະ ບາດນີ້ ເດ ມາທາງນີ້ ຊິຜູກໃຫ້ນີ້ບາດນີ້. ໃຊ້ແຂນ ເດໄປ ຮ້າຍກວ່ານີ້ ຮ້າຍກວ່ານີ້ ເອົາດີກວ່າເກົ່າ ກວ່າເກົ່າກວ່າຂວັນເດີເນາະ. ໃຫ້ຢູ່ດີມີແຮງ ຂຶ້ນເຮືອນໃໝ່ເຮືອນງາມ ບໍ່ໃຫ້ຮ້ອງບໍ່ໃຫ້ໄຫ້ ຜີສາງນາງຮ້າຍບໍ່ໃຫ້ມາໃກ້ມາທັດໄດ້ບາດນີ້ເດີເນາະ. ໃຫ້ອາຍຸໝັ້ນຂວັນຍືນ ເປັນຄົນຮູ້ຜູ້ດີຂອງແມ່ ບອກໄດ້ໃຊ້ຟັງ ໃຫ້ຢູ່ດີມີແຮງ ໃຫຍ່ຂຶ້ນມາກໍຂໍໃຫ້ລ່ຳໃຫ້ລວຍ ເປັນເຈົ້າຄົນນາຍຄົນ. ສາທຸເນາະ. ສາທຸ ແລງຝັນດີ ໂທບອກໃຫ້ເດີ ນອນເຮືອນໃໝ່ເດີ. ມາ ຫຼືວ່າຝັນດີຍັງຢູ່ບໍ່ນີ້? ຮະ? ຢ້ານວ່າຝັນດີເນາະ. ບໍ່ ຢ້ານວ່ານີ້ແລ້ວເນາະ ຢ້ານວ່າ ຊື້ນົມມາຝາກ. ຝັນດີຍັງຢູ່ດອກ. ຮູ້ຈັກກັນ ຮູ້ຈັກກັນ ຮູ້ຈັກຢູ່. ເຕີມໃຫ້ເຫັນເບິດແຫຼະ. ເຕີມ ເຕີມບໍ່? ບໍ່ເຕີມບໍ່ ອັນເບິດເດ້. ເຕີມບໍ່? ເຕີມບໍ່ນີ້? ຄຳວ່າເຕີມນີ້ເວົ້າໄດ້ເລີຍລະບາດ. ເອົາເຕັ້ງບໍ່? ເຈົ້າວ່າ ໂອ້ ເຈົ້າວ່າ ໂອ້ ເນາະ. ໂອ້ຍ ແຕ່ວ່າ ຄົບສາມຄືນແລ້ວຕິເນາະ ສາວຈ້ອຍເນາະ. ໃສ່ແກະໄດ້ບໍ່? ແກະບໍ່? ໃສ່ບໍ່? ແກະກິນ ແກະກິນເພິ່ນວ່າ. ເອົາໂລດໄດ້ ຄືເວົ້າບໍ່ເປັນໄດ້ ພາສາ. ຍັງຮ້ອນແລ້ວຍັງແຕກຢູ່ເນາະ ແກ້ມເພິ່ນນີ້ເນາະ. ໃຊ່ ແຕກຢູ່. ໂອ້ ຜູ້ບ່າວແກ້ມແຕກ. ເວົ້າເພິ່ນຫຼາຍ ເພິ່ນນະໄຫ້ເວກຂຶ້ນມາດຽວເດ້ຫັ້ນເນາະ. ໂອ້ຍ ຢູ່ວ່າເພິ່ນໄຫ້ເດ້. ຊັ້ນກໍບໍ່ຕ້າ ຊັ້ນກໍຍັງເວົ້າຢູ່ ໃຫ້ຢ່າຟ້າວວ່າເພິ່ນນະ ວ່າຊັ້ນ. ກັດວັນນີ້ ປຸ້ຍ ເບິ່ງມັນຊິເຫຍ. ເພາະວ່າມາແຕ່ເກົ່ານັ້ນກໍບໍ່ແມ່ນວ່າບໍ່ຢາກແວ່ດອກພີ່ນ້ອງເນາະ ເພາະວ່າສາວຈ້ອຍລາວກໍລູກລາວໄຫ້ ລາວຍົວະເຂົ້າກາງບ້ານກັນຫຍັງກໍບໍ່ຄ່ອຍເຫັນເດ້. ກໍລູກເພິ່ນຄືເຫັນແລ້ວເນາະ ເພິ່ນໄຫ້ພີ່ນ້ອງເອີຍ. ຖາມຢູ່ດີໆກໍວ້າຍ. ເພາະວ່າຖ້າວ່າເຮົາຖ່າຍກໍບໍ່ໄດ້ເນາະ ຄຳຖ່າຍກໍຕິດເລື່ອງພີ່ນ້ອງເອີຍ. ຖ່າຍຄລິບຕອນເພິ່ນຮ້ອງເພິ່ນໄຫ້ ເອົາໄມໃສ່ນີ້ກໍໄຫ້ອາກແລ້ວ. ເພິ່ນຢ້ານໄມຕິ. ຊ່າງຢ້ານເນາະຄົນ. ໃຜສາມາດມານອນນຳສາວຈ້ອຍ? ບໍ່ ນອນກັບລູກສອງຄົນ. ຢ້ານວ່າແບບມີອັນຄົນເຖົ້າຄົນເຖົ້າເພິ່ນມາ ບໍ່ມີບໍ່? ມີແຕ່ຄືນແຫຼະ. ມີແຕ່ຄືນ ມື້ບໍ່ໄດ້ຂຶ້ນເຮືອນ. ນອນຢູ່ເຕັມກະຕູບ. ອັນຄືຮີດຄອງທາງນີ້ນີ້ ເພິ່ນກໍສາມມື້ແລ້ວ. ໂດຍ ເພາະວ່າຢ້ານວ່າບໍ່ຄືກັນນີ້ນະ ເລີຍຖາມເບິ່ງກ່ອນ. ທັງນ້ອງຊາຍກໍມາບໍ່ ຫຼືທັງອ້າຍບໍ່? ມາໝົດ. ໂອ້ ມາຮ່ວມຍິນດີນຳ ເພິ່ນກໍຂຶ້ນບ້ານໃໝ່ເຮືອນງາມ ເພິ່ນກໍມາຮ່ວມຍິນດີນຳທັງເອື້ອຍເນາະ ວ່າລະກໍໄດ້ ທັງເອື້ອຍ ເພື່ອຊິໄດ້ເຮືອນຫຼັງໜຶ່ງ. ແມ່ນ. ເອົາ ປົກປັກຮັກສາເບິ່ງແຍງເອົາແດ່ ບາດນີ້ແນວໃດມັນຊິຄັກຊິແນ່ ແຕ່ຊິປຽບທຽບໃສ່ກັບກະທ່ອມນ້ອຍນີ້ ໂອ້ຍ ມັນກໍ ຕ່າງກັນຫຼາຍ ພີ່ນ້ອງເນາະ. ຕ່າງກັນຫຼາຍ ຮ້ານຄ້າຮ້ານຂາຍເຮົາກໍຖ້າວ່າຂຶ້ນມາຫາໄດ້ເນາະ ມີເງິນມີຄຳກໍສານຕໍ່ ພີ່ນ້ອງເອີຍ. ໄຄດອກ ບັດນີ້ມີຮົ້ວມີແຄມີຫຍັງນີ້ເບິດແຫຼະ ມັນກໍອຸ່ນໃຈຂຶ້ນຢູ່. ຖ້າວ່າມີປະຕູເຫຼັກໃສ່ຫັ້ນແຮງຄັກແລ້ວໄດ໋. ແມ່ນ. ປະຕູເຫຼັກໃສ່ຫັ້ນ ມັນກໍປິດເປີດສະບາຍແດ່ ກໍບໍ່ຢ້ານປານໃດ. ເອົາລູກຫັ້ນແຫຼະເປັນໝູ່ເນາະ. ໃຫຍ່ແລ້ວກໍໃຫ້ແມ່ໄປຫາຕ້ອຍໄຂ່ມົດແດງຕິເຮີ້ຍ. ຫຼັບແລ້ວບໍ່? ເອົາໄປນຳເລີຍ ຍັງແຫຼະ ບໍ່ເນາະ ດຽວຫຼັບເລີຍນະ. ເພິ່ນຢາກກິນແຮງ. ຈັ່ງໃດສາວຈ້ອຍ ຄວາມຮູ້ສຶກຕອນນີ້? ສະບາຍໃຈລະ. ສະບາຍໃຈແລ້ວບໍ່? ສະບາຍໃຈ. ຕະກີ້ຄຶດອຸກຄຶດອ່າງຢູ່ ອ່າງຢ້ານບໍ່ແລ້ວເນາະຕະກີ້. ຄຶດເຮົາບໍ່ມີຄວາມປອດໄພ. ນອນກະໂຕບ ຈັກມື້ໃດເຂົາຊິປີນມາຫາ. ຂີ້ມ້າຂີ້ກາວ ເຂົາຄູ່ມື້ນີ້ແຮງຫຼາຍ ເຮົາກໍຢ້ານ. ແມ່ນແຫຼະ ຢູ່ເຮືອນແບບ ຊີ້ ເຂົາເຈົ້າເຫັນເຮົາໄດ້ ເຮົາມີຄົນມາຊ່ອຍ ກໍເຮົາກໍຄິດຢ້ານເລີຍເນາະ. ບາງຄົນຄິດບໍ່ຄືກັນໄດ໋ພີ່ນ້ອງ ໂອ້ຍ ຄືຊິມີເງິນແທ້ວ່າຊັ້ນນະ. ຜູ້ເພິ່ນຢ້ານລື່ນຢ້ານເຫຼືອເນາະ. ກໍບັດນີ້ ໂອ້ຍ ປອດໄພແລ້ວບັດນີ້ ອັດເຮືອນໄວ້ ສະບາຍ. ເຄາະປະຕູ ສາວຈ້ອຍ ສາວຈ້ອຍ ກໍຮຽບຮ້ອຍແລ້ວ. ຂ້ອຍບໍ່ສົນໃຈແລ້ວ ຂ້ອຍຢ້ານເລີຍ. ຂ້ອຍບໍ່ກ້າອອກມາແລ້ວເນາະ. ເວົ້າແລ້ວກໍມື້ຝົນຕົກນະ ບໍ່ໄດ້ມີບ່ອນຮົ່ວບໍ່? ຮົ່ວຢູ່ບໍ່? ຝົນຕົກມື້ນັ້ນເຮົານອນຢູ່ກະຕູບ. ແລ້ວບໍ່ຮູ້ ບໍ່ທັນໄດ້ຂຶ້ນເຮືອນແລ້ວເນາະ. ມີແຕ່ວ່າມັນຕົກ ແບບມັນຮົ່ວກໍເອົາສີໂຄນ ຫຼືວ່ານັ້ນແຫຼະ ຍ້ອຍອັນແປະໃສ່ ເພາະວ່າໄດ້ຍິນຊາວຕາວ່າເຮືອນຄົວລາວກໍຮົ່ວຄືກັນວ່າຊັ້ນນະ. ເຮືອນຄົວຊາວຕາເພິ່ນຮົ່ວຢູ່. ໂອ້ ສີໂຄນປ້າຍໃສ່ ໃກ້ແລ້ວພີ່ນ້ອງ ໃກ້ຮອດຍາມໄຮ່ຍາມນາແລ້ວ ຊິໄດ້ໄປເຮັດນາຢູ່ບໍ່ປີນີ້? ໄດ້ໄປຢູ່. ເຮັດນຳໃຜ? ໄປໂລການຳເຂົາ. ໄປເຂົ້ານ້ຳຈຳປາເດ້ ໃກ້ແລ້ວບໍ່? ຍັງຫຼາຍຢູ່ບໍ່? ກັນລະ. ໂອ້ ຢູ່ທໍ່ໃນກະຊາມນີ້. ພີ່ນ້ອງເນາະ ໜ້ອຍບໍ່ຫຼາຍກັນລະ. ໂອ້ຍ ຖ້າມັນເບິດອັນນີ້ເຮັດໄດ້ສາວຈ້ອຍບາດນີ້? ກໍມີຢູ່ ສ່ຳຈຸບເຂົ້າໂລ. ອໍ ມີຢູ່ເນາະ ສ່ຳຈຸບເຂົ້າໂລເຂົ້າປ໋ອງເນາະ. ໂດຍ. ໄປແລະຕຸນໄວ້ພີ່ນ້ອງເອີຍ. ຊິຮອດຍາມນາແລ້ວ. ແມ່ນໆໆ ໃກ້ແລ້ວ ຍັງອີກ 2 ເດືອນນີ້ກໍໄດ້ດຳນາໄດ້ນີ້. ເອົ້າ ເດືອນຊິມານີ້ກໍເດືອນ 4 ແລ້ວກໍເດືອນ 4 ເດືອນ 5 ນີ້ກໍເລີ່ມແລ້ວໄດ໋ບ້ານເຮົານີ້. ແມ່ນ. ເດືອນ 6 ນີ້ກໍເອົາແລ້ວບາດນີ້ ກະດຳນາໄປແລ້ວ. ຖ້າຝົນຕົກແຕ່ຫົວປີກໍແມ່ນໄດ້ເຮັດໄວ ພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະ ສຳມື້ນີ້ເນາະ ກະແວະມາຍິນດີນຳເນາະ. ມາຊ້າດີກວ່າບໍ່ມາວ່າຊັ້ນ ກະບ່າວຕ້າກະຈັກຊິວ່າຫຍັງ ພີ່ນ້ອງເອີຍ. ມີແຕ່ ຂອບໃຈເດີ ໂດຍ ໂດຍ ມີແຕ່ດີມຸກດີໃຈນຳເດີ ສາວຈ້ອຍເດີ. ໂດຍ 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 ໂດຍ. ເອົາເນາະ ຄືຊິໄດ້ກັບກ່ອນໄດ໋ ສາວບ່າວຕ້າກະເນາະ. ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ເນາະ ນ້ອງແວວຕາເຂົ້າມານຳຫຼັງ ໃຫ້ເພິ່ນໂອ້ລົມກັນຖ້າພີ່ນ້ອງເນາະ ເພາະວ່າບ່າວຕ້າເວລານາທີກະຍາວແລ້ວພີ່ນ້ອງເນາະ. ຈັ່ງໃດກະຄືເວົ້າແຫຼະ ມາຄືເກົ່າເນາະ ເພາະວ່າສາວຈ້ອຍລາວກະວ່າຢູ່ມື້ນະພີ່ນ້ອງ. ບ່າວຕ້າກະບໍ່ມີແນວມາຝາກມາຕ້ອນເພິ່ນດອກເນາະພີ່ນ້ອງເນາະ. ມາແວະຜູກຜົມຜູກແຂນ ສະແດງຄວາມດີມຸກດີໃຈນຳ. ໃສ່ແຫຼະ ໂອ້ເດ້ ນ້ອງແວວຕາເພິ່ນວ່າບໍ່ເຫັນກິ້ງກ່າພີ່ນ້ອງເອີຍ. ເບິ່ງໆ ດຽວຊິຈັບເພິ່ນປ່ອຍເນາະ. ອຸ້ຍ ໂອ້ ມາ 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 ມາ. ອຶບ ໂອ້ຍ ມາພີ້ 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 ມາພີ້. ໃຊ່ແຫຼະ ໃຊ່ແຫຼະພີ່ນ້ອງ. ເນາະ ດຽວຊິປ່ອຍຢູ່ນີ້ແຫຼະພີ່ນ້ອງເນາະ. ເອົາ ໄປ ສະດວກສະບາຍ. ກິ້ງກ່າ ຫຼືວ່າກະປອມພີ່ນ້ອງເອີຍ. ເອົາ ໂອເຄຊັ້ນພີ່ນ້ອງເນາະ ຈັ່ງໃດທາງບ່າວຕ້າເອງກະຄືຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ. ຫາກວ່າເວົ້າຜິດພາດປະການໃດ ເວົ້າບໍ່ມ່ວນນວນຫູຈັ່ງໃດກະກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ບາຍບາຍ.